ຫ້າ ຢູ່ລະຫວ່າງຜ່າກາງ ແລະ ຈຸດຮຸ່ງ A ຫ່າງກັນ D ເທົ່າກັບ 2 ແມັດ. ເພິ່ນວາງໜ່ວຍກົມກັນແສງ O ທີ່ມີລັດສະໝີ R ເທົ່າກັບ 10 ຊັງຕີແມັດ. ເສັ້ນຊື່ OA ຕັ້ງສາກກັບຜ່າກາງ ແລະ ໄລຍະ OA ເທົ່າກັບ D. ຈົ່ງຄິດໄລ່ລັດສະໝີ R ຂອງເງົາໜ່ວຍກົມຢູ່ຜ່າກາງໃນກໍລະນີ D ເທົ່າກັບ 1 ແມັດ, D ເທົ່າກັບ 125 ແມັດ. ຂໍ້ທີຫ້າ ຈາກຕົວເລກເຮົາສາມາດແຕ້ມຮູບໄດ້ດັ່ງນີ້ A ແມ່ນຈຸດຮຸ່ງ, B ແມ່ນຈຸດກັນແສງ, ນີ້ແມ່ນຜ່າກາງ. A ກະຈາຍແສງໃສ່ຈຸດກັນແສງ ຈະເກີດມີເງົາຢູ່ຜ່າກາງ B ຂີດ O ຂີດ ແລະ ເພິ່ນໃຫ້ຊອກຫາລັດສະໝີຢູ່ໃນເງົາຈະເທົ່າກັບເທົ່າໃດ? ເຮົາມາສັງເກດເຫັນຮູບສາມແຈສາກສອງຮູບ ຄື ABO, AB ຂີດ O ຂີດ. ເຮົາຈະແຍກອອກມາໄດ້ ABO, AB ຂີດ O ຂີດ. ອີງຕາມຫຼັກເກນຕາແລັດ ອັດຕາສ່ວນຮູບນ້ອຍຫານໃຫ້ອັດຕາສ່ວນຮູບໃຫຍ່ ເຮົາຈະໄດ້ AO ສ່ວນໃຫ້ AO ຂີດ ເທົ່າກັບ BO ສ່ວນໃຫ້ B ຂີດ O ຂີດ. ຖອນໄດ້ B ຂີດ O ຂີດ ເທົ່າກັບ AO ຂີດ ຄູນ BO ສ່ວນໃຫ້ AO ເທົ່າກັບ D ຄູນ R ສ່ວນໃຫ້ D. ກໍລະນີທີໜຶ່ງ D ເທົ່າກັບ 1 ແມັດ ຈະໄດ້ B ຂີດ O ຂີດ ເທົ່າກັບ D ຄູນ R ສ່ວນໃຫ້ D ເທົ່າກັບ 2 ຄູນ 0.1 ສ່ວນໃຫ້ 1 ເທົ່າກັບ 0.2 ແມັດ. ກໍລະນີທີສອງ D ເທົ່າກັບ 1.25 ແມັດ ຈະໄດ້ B ຂີດ O ຂີດ ເທົ່າກັບ D ຄູນ R ສ່ວນໃຫ້ D ເທົ່າກັບ 2 ຄູນ 0.1 ຫານໃຫ້ 1.25 ເທົ່າກັບ 0.16 ແມັດ.